ມັນທຳໃຫ້ງາມສອງຢ່າງ. ມັນທຳໃຫ້ງາມສອງຢ່າງ. ໜຶ່ງ ຂັນຕິ ໜຶ່ງ ຂັນຕິ ຄວາມອົດທົນ ຄວາມອົດທົນ. ສອງ ສອງ ໂສລັດຈະ ໂສລັດຈະ ຄວາມສະຫງ່ຽມ ຄວາມສະຫງ່ຽມ. ບຸກຄົນຜູ້ຫາໄດ້ຍາກໃນໂລກສອງຢ່າງ. ບຸກຄົນຜູ້ຫາໄດ້ຍາກໃນໂລກສອງຢ່າງ. ໜຶ່ງ ບຸບພະກາລີ ໜຶ່ງ ບຸບພະກາລີ ບຸກຄົນຜູ້ທຳຄຸນກ່ອນ ບຸກຄົນຜູ້ທຳຄຸນກ່ອນ. ສອງ ສອງ ກະຕັນຍູກະຕະເວທີ ກະຕັນຍູກະຕະເວທີ ບຸກຄົນຜູ້ຮູ້ບຸນຄຸນທ່ານ ບຸກຄົນຜູ້ຮູ້ບຸນຄຸນທ່ານ ແລະ ທຳຕອບແທນ ແລະ ທຳຕອບແທນ. ໜຶ່ງ ຂັນຕິ ຄວາມອົດທົນ ຂັນຕິນີ້ຄວາມອົດທົນ. ສອງ ໂສລັດຈະ ຄວາມສະຫງ່ຽມ. ຂັນຕິ ຄວາມອົດທົນ ໝາຍຄວາມວ່າອົດທົນຈາກດິນຟ້າອາກາດ ຈາກສິ່ງທີ່ບໍ່ເພິງປາດຖະໜາ ຈາກຄຳເວົ້າທີ່ຄົນອື່ນເວົ້າ ສຽດສີກະທົບຕົວເຮົາຫັ້ນນະ ອາລົມທີ່ບໍ່ເພິງປາດຖະໜາ ຕ້ອງໄດ້ອົດທົນ ອົດທົນຕໍ່ຄວາມຫິວ ອົດທົນຕໍ່ຄວາມຮ້ອນ ອົດທົນຕໍ່ຄວາມໜາວ. ເຮົາລຸກມາໄຫວ້ພະຍາມເຊົ້າ ໜາວບໍ່? ໜາວບໍ່? ໜາວ. ຕ້ອງໄດ້ອົດທົນ ໄຫວ້ພະຍາມແລງກໍໜາວ ກໍຕ້ອງໄດ້ອົດທົນ ໃຊ້ຄວາມອົດທົນນະ. ອາການຂອງຂັນຕິ ຕ້ອງໄດ້ອົດທົນ ອົດທົນຕໍ່ຄວາມຫິວ ຫິວເຂົ້າຫິວນ້ຳກໍຕ້ອງໄດ້ອົດທົນ. ນີ້ຄືອາການຂອງຂັນຕິ ຄວາມອົດທົນເບື້ອງຕົ້ນ. ຂັນຕິບາລະມີ ເປັນບາລະມີຂໍ້ໃດຂໍ້ໜຶ່ງໃນຂໍ້ 10 ໃນບາລະມີ 10 ຢ່າງນັ້ນ. ຂັນຕິ ຄວາມອົດທົນ ຕ້ອງໄດ້ໃຊ້ຄວາມອົດທົນ. ອົດທົນກໍມີຫຼາຍລະດັບ ມີຫຼາຍຂັ້ນ ຂັ້ນຕົ້ນ ຂັ້ນກາງ ຂັ້ນສູງສຸດ ຈະມີຄວາມອົດທົນ. ອັນນີ້ຄືອາການຂອງຂັນຕິ ຄວາມອົດທົນ. ສອງ ໂສລັດຈະ ຄວາມສະຫງ່ຽມ ຄວາມສະຫງົບ ຄວາມສະຫງ່ຽມ. ບໍ່ວ່າຈະເກີດອາລົມພາຍນອກແນວໃດມາກະທົບຈິດໃຈເຮົາ ເຮົາກໍຕ້ອງໄດ້ສະຫງົບສະຫງ່ຽມ. ເຊັ່ນວ່າເຮົາໄປພໍ້ອາລົມ ຄຳເວົ້າ ການກະທຳທີ່ບໍ່ເພິງປາດຖະໜາ ເຮົາກໍຕ້ອງຮັກສາກິລິຍາການຄວາມສະຫງົບໄວ້. ເຖິງແມ່ນວ່າໃນໃຈມັນຈະເກີດໂທສະ ຄວາມບໍ່ພໍໃຈ ແຕ່ກໍຍັງເກັບຊົງໄວ້. ອັນນີ້ຄືອາການຂອງໂສລັດຈະ ຄວາມສະຫງ່ຽມ. ເມື່ອບຸກຄົນໃດໃຜກໍຕາມມີທຳສອງຂໍ້ນີ້ ຂັນຕິ ຄວາມອົດທົນ ສອງ ໂສລັດຈະ ຄວາມສະຫງ່ຽມ ຈະເຮັດໃຫ້ບຸກຄົນນັ້ນງາມ ເປັນບຸກຄົນທີ່ງາມ. ຊຸມເຈົ້າວ່າງາມບໍ່? ຄົນທີ່ມີຄວາມອົດທົນກັບຄົນທີ່ມີຄວາມສະຫງົບ ຂັນຕິ ໂສລັດຈະ ຈະເປັນບຸກຄົນທີ່ງາມ. ເມື່ອເກີດອາລົມພາຍນອກມາກະທົບ ຈະບໍ່ເຮັດສີໜ້າຫຍຸ້ງຍິງ ຈະບໍ່ເຮັດສີໜ້າຄືຍັກສົດນ້ຳຮ້ອນ. ເຂົ້າໃຈບໍ່? ກີ່ເຖົ້າ ຍັກສົດນ້ຳຮ້ອນເປັນແນວໃດ? ຄົນທີ່ສະແດງອາການທ່າທີສີໜ້າອອກມາ ດ້ວຍຄວາມທີ່ບໍ່ພໍໃຈນັ້ນ ເມື່ອເກີດອາລົມມາຜັດສະທາງຈິດໃຈ ຈະເຮັດໃຫ້ບຸກຄົນນັ້ນບໍ່ມີຄວາມງາມ. ແຕ່ຖ້າໃຜທີ່ມີຂັນຕິຄວາມອົດທົນ ກໍຈະເປັນຄົນທີ່ສະຫງົບໃນໄລຍະໜຶ່ງ ແລະ ຈະເຮັດໃຫ້ເຂົາເປັນຄົນທີ່ມີຄວາມງາມ. ບໍ່ວ່າເຂົາຈະມີຮ່າງກາຍທີ່ບໍ່ສົມບູນ ຫຼືວ່າເປັນຄົນຂີ້ຮ້າຍ ບໍ່ຫຼໍ່ບໍ່ສວຍ ແຕ່ຖ້າມີທຳສອງຢ່າງນີ້ ຈະເຮັດໃຫ້ກິລິຍາມາລະຍາດນັ້ນງາມ. ເຂົ້າໃຈບໍ່? ທຳສອງຢ່າງຈະເຮັດໃຫ້ບຸກຄົນງາມ ທຳໃຫ້ງາມ. ທຳອັນທຳໃຫ້ງາມສອງຢ່າງນີ້ລະ ຖ້າເກີດກັບໃຜແລ້ວ ຈະເປັນຄົນທີ່ມີກິລິຍາມາລະຍາດທີ່ງາມ. ສອງ ບາດນີ້ ບຸກຄົນຜູ້ຫາໄດ້ຍາກໃນໂລກສອງຢ່າງ. ໜຶ່ງ ບຸບພະກາລີ. ບຸບພະກາລີ ບຸກຄົນຜູ້ກະທຳຄຸນກ່ອນ. ມີໃຜແດ່ຜູ້ທີ່ກະທຳຄຸນກ່ອນ? ມີພະສາສະດາ ພະສຳມາສຳພຸດທະເຈົ້າ ຜູ້ມີຄຸນກ່ອນ, ຄູບາອາຈານ, ບິດາມານດາ ພໍ່ແມ່ທີ່ມີຄຸນກ່ອນ ຫຼືວ່າອ້າຍເອື້ອຍນ້ອງ ອ້າຍເອື້ອຍ ທີ່ມີຄຸນກ່ອນຕໍ່ເຮົາ ທຳຄຸນຕໍ່ເຮົາ ນີ້ກໍຈັດເຂົ້າ. ແຕ່ວ່າຫາໄດ້ຍາກ ບຸກຄົນທີ່ຫາໄດ້ຍາກ. ບຸບພະ ແປວ່າກ່ອນ, ກາລີ ແປວ່າກະທຳ. ຜູ້ກະທຳຄຸນກ່ອນນີ້ຫາໄດ້ຍາກ ຫາໄດ້ຍາກໃນໂລກ. ທຳຄຸນກ່ອນໂດຍທີ່ບໍ່ຫວັງຜົນຕອບແທນ ເຊັ່ນວ່າ ຜູ້ເປັນຄູກໍສອນໜັງສື ກໍມີຄວາມຫວັງຜົນຕອບແທນ, ແຕ່ຖ້າຄູທີ່ສອນຜູ້ອື່ນໂດຍທີ່ບໍ່ຫວັງຄຸນຕອບແທນ ກໍຈັດວ່າເປັນຄູທີ່ຫາໄດ້ຍາກ. ອັນນີ້ຄ່າວໆ ອະທິບາຍຄ່າວໆ ບຸກຄົນຜູ້ກະທຳຄຸນກ່ອນ. ສອງ ກະຕັນຍູກະຕະເວທີ ບຸກຄົນຜູ້ຮູ້ບຸນຄຸນທ່ານແລ້ວຄິດທຳຕອບແທນ. ອັນນີ້ກໍຫາໄດ້ຍາກເນາະ ຫາໄດ້ຍາກໃນໂລກ ບຸກຄົນຜູ້ກະຕັນຍູກະຕະເວທີ. ສອງສັບນີ້ແບ່ງອອກເປັນຄົນລະສັບເດີ. ກະຕັນຍູສັບໜຶ່ງ ກະຕະເວທີສັບໜຶ່ງ. ກະຕັນຍູແປວ່າຮູ້ບຸນຄຸນ, ກະຕະເວທີແປວ່າຕອບແທນ. ຮູ້ບຸນຄຸນຕອບແທນ ຕອບແທນຜູ້ມີບຸນຄຸນ ເຊັ່ນວ່າພໍ່ແມ່ເຄີຍລ້ຽງດູປູເສື່ອມາ ໃຫ້ການກຳເນີດແກ່ເຮົາມາ, ເຮົາກໍຕ້ອງໄດ້ຕອບແທນບຸນຄຸນເພິ່ນ ເພາະວ່າພໍ່ແມ່ບິດາມານດາລ້ຽງລູກໂດຍທີ່ບໍ່ຫວັງຜົນຕອບແທນ. ພໍ່ແມ່ນີ້ລ້ຽງລູກມາໂດຍທີ່ບໍ່ຮູ້ວ່າລູກຜູ້ທີ່ລ້ຽງມານັ້ນຈະກະຕັນຍູຕໍ່ພໍ່ແມ່ຫຼືບໍ່ ຍັງບໍ່ຮູ້, ແຕ່ວ່າພໍ່ແມ່ກໍລ້ຽງມາ ລ້ຽງລູກດ້ວຍຄວາມຮັກ ກໍຈັດວ່າເປັນບຸກຄົນຜູ້ກະທຳຄຸນກ່ອນ. ຜູ້ເປັນລູກ ເມື່ອຮູ້ບຸນຄຸນພໍ່ແມ່ ຫຼືວ່າພຸດທະບໍລິສັດຮູ້ບຸນຄຸນພະສຳມາສຳພຸດທະເຈົ້າ ກໍຕ້ອງໄດ້ຕອບແທນບຸນຄຸນຂອງທ່ານ. ອັນນີ້ກໍຈັ່ງຊື່ວ່າບຸກຄົນຜູ້ຫາໄດ້ຍາກໃນໂລກສອງຢ່າງ. ບຸບພະກາລີ ຜູ້ກະທຳຄຸນກ່ອນ. ສອງ ກະຕັນຍູກະຕະເວທີ ບຸກຄົນຜູ້ຮູ້ບຸນຄຸນຂອງທ່ານ ແລະ ທຳຕອບແທນ. ທຳໝວດສອງທີ່ເຮົາຮຽນມື້ນີ້ ທຳອັນທຳໃຫ້ງາມສອງຢ່າງ. ບຸກຄົນຜູ້ຫາໄດ້ຍາກອັນໃນໂລກສອງຢ່າງ. ມີຫຍັງບໍ່ເຂົ້າໃຈບໍ່? ມີຫຍັງສົງໄສບໍ່? ຮະ? ເຂົ້າໃຈເບິດບໍ່? ຕຸດາວເຂົ້າໃຈເບິດບໍ່? ເຂົ້າໃຈຢູ່. ຮະ? ເຂົ້າໃຈຢູ່. ຂີ້ເຖົາ ຂ້ານ້ອຍບໍ່ເຂົ້າໃຈບຸກຄົນຜູ້ກະທຳຄຸນກ່ອນ. ບຸກຄົນຜູ້ກະທຳຄຸນກ່ອນ ບໍ່ເຂົ້າໃຈບໍ່? ບໍ່ເຂົ້າໃຈແນວໃດ? ວ່າແບບວ່າມັນອະທິບາຍເບິ່ງ. ຮະ? ຂ້ານ້ອຍທຳຄຸນກ່ອນນະ ແບບວ່າເຂົາແບບວ່າ ເຮັດປະໂຫຍດກ່ອນຫັ້ນນະ ສ້າງປະໂຫຍດໃຫ້ເຈົ້າກ່ອນຫັ້ນນະ. ພໍ່ແມ່ນີ້ ເຊັ່ນວ່າພໍ່ແມ່ເນາະ ກໍໃຫ້ການລ້ຽງດູປູເສື່ອເຈົ້າມາກ່ອນ ໃຫ້ການກຳເນີດເຈົ້າກ່ອນຫັ້ນນະ. ພໍ່ແມ່ຈັດວ່າເປັນຜູ້ເຮັດບຸນຄຸນກ່ອນຫັ້ນນະ ຫຼືວ່າຄູບາອາຈານຜູ້ສິດສອນເຈົ້າ ເພິ່ນກໍເປັນບຸບພະກາລີ. ເຈົ້າບໍ່ເຂົ້າໃຈແນວໃດ? ຫຶ? ເຂົ້າໃຈຫຼືຍັງ? ເຂົ້າໃຈແລ້ວ. ເມື່ອກີ້ນີ້ເຈົ້າສົງໄສແນວໃດເກາະ? ຂ້ານ້ອຍສົງໄສວ່າ ເຂົາທຳຄຸນກ່ອນນະ ເຂົາໄປເຮັດອີ່ຫຍັງ? ເຂົາໄປເຮັດອີ່ຫຍັງເນາະ? ອ້າວ ຄືອາຈານນີ້ແຫຼະ ສອນໜັງສືເຈົ້ານີ້ ກະຈັດເຂົ້າໃນບຸບພະກາລີຄືກັນນີ້ ຫຼືວ່າຄູອາຈານທີ່ເຈົ້າເຄີຍຮຽນມາຫັ້ນນະ ຮຽນໂຮງຮຽນນະ ກະຈັດວ່າເປັນບຸບພະກາລີ. ຜູ້ເຮັດຄຸນກ່ອນ ຄຸນມັນກະມີຫຼາຍຫັ້ນນະ ເຮັດຫຼາຍປະເພດຫັ້ນນະ. ມີຕົວໃດອີກບໍ່ເຂົ້າໃຈ? ຫຶ? ເບິດແລ້ວເນາະ? ອ້າວ ເບິດແລ້ວກໍໄດ້ທ່ອງບາດນີ້ ຂຽນແລ້ວກໍທ່ອງ.